ທາງລະຫວ່າງເມືອງບຸນເໜືອຫາເມືອງຜົ້ງສາລີເນາະ ດິນເຈື່ອນ. ຕອນນີ້ລົດກຳລັງແກ້ໄຂຢູ່ເນາະ ກຳລັງຕັກອອກ ລົດຈົກຄັນໜຶ່ງ ລົດຕັກຄັນໜຶ່ງ. ນີ້ແມ່ນຜູ້ຄົນທີ່ຕິດຄ້າງລໍການເດີນທາງ. ຄືຊິບໍ່ດົນປານໃດກໍຊິໄດ້ໄປໄດ້ລະ ເພາະວ່າມັນລົດສອງຄັນແປງຢູ່ນີ້ ທັງລົດຈົກລົດດາມເນາະ ທັງລົດຈົກແລ້ວກໍລົດຕັກ. ແຄັດ 320 GC ຕົວນີ້ຖືວ່າເປັນລຸ້ນເກົ່າເນາະ ລຸ້ນເກົ່າຂອງ 320 GC ເນາະ. ຖ້າລຸ້ນໃໝ່ສະຕິກເກີຈະບໍ່ເປັນແບບນີ້. ສະຕິກເກີຈະມີສີແດງຫຼາຍກວ່ານີ້ ລຸ້ນໃໝ່ ຄັນລຸ້ນໃໝ່ກວ່ານີ້ຫັ້ນນະ. ລົດດາມແກ່ນີ້ກະໂຮໂວ 371. ໂອ້ ຝາກໄວ້ນະ ລົດຕັກ ໂລໂວ ລົດຕັກ. ຫີນທີ່ເຈື່ອນລົງມານີ້ ເອົາໄປປູໜ້າບ້ານປູຫຍັງນີ້ຄັກສຸດນີ້. ມັນເປັນດິນປົນຫີນນີ້ ຫີນກາບ ຫີນແຂງແທ້ກໍບໍ່ແມ່ນນະ ເປັນຫີນກາບ. ຫີນນີ້ເຂົາເຈົ້າໜ້າຈະແກ່ໄປສະຕັອກແມ່ນເນາະ ເພາະວ່າເຂົາບໍ່ຕັກຖິ້ມເບິ່ງນີ້ ໜ້າຈະແກ່ໄປສະຕັອກແມ່ນໃສ່ບ່ອນອື່ນ. ສິບໂຕໄປກ່ອນແມ້. ເອົາ ສະວິງເລີຍ ເອັດ ໂອ້ ໜຽວຂະໜາດ ໜຽວສ່ຳໃດກໍບໍ່ຢູ່ເມື່ອເຈີ 320 ນະ. ໄດ້ໃຈ ໄດ້ໃຈ ລົດຕັກຄັນໃຫຍ່ໆ ຊິເຮັດວຽກນີ້ ກວ້າງ 3 ແມັດກ້ອນນີ້. ຟ້າວມົນມາເຮັດຫຍັງ? ລົດຕັກກະຈຽບຫົວຕາຍຊະແຫຼະ. ໂອ້ ໄປເບິ່ງວຽກຢູ່ຜົ້ງສາລີ. ເອົາລົດຈັກ ໄປໄດ້ແລ້ວ.